ສະບາຍດີທຸກຄົນເນາະ. ເບິ່ງທ້ອງຟ້າແຈ່ມໃສເລີຍເນາະ ມື້ນີ້ເນາະທຸກຄົນ. ໂອ້ໂຫ ໂຄດຄັກເລີຍເນາະ. ມື້ນີ້ຂ້ອຍຍ່າງມາຫຼິ້ນນະ ອອກກຳລັງກາຍເນາະ ຕາມແຄມໄຮ່ແຄມນາວ່າຊັ້ນຊະເນາະ. ກະເລີຍມີໂອກາດໄດ້ມາລົມກັນໜ້ອຍໜຶ່ງເນາະທຸກຄົນ. ກະມີຫຼາຍໆຄົນແຊກັນຕະພຶດຕະພືຢູ່ເນາະ ຢູ່ແອັບຟ້າເນາະ. ກະຄືມີ ສສ ທ່ານໜຶ່ງບໍ ຟັງກ່ອນເດີທຸກຄົນເດີ ຟັງນຳກັນກ່ອນເນາະ. ໃຜມີຄວາມຄິດເຫັນແນວໃດ ແລ້ວກະຄອມເມັນເດີ. ໄດ້ສະເໜີໃຫ້ລັດຖະບານຄັດກອງຂໍ້ມູນເນາະ ກະຄືແບບການໃຊ້ອິນເຕີເນັດຂອງເຮົານີ້ນະ ຢາກໃຫ້ມີການຄັດກອງວ່າຊັ້ນຊະເນາະ. ແລ້ວກະຂ້ອຍໄປເຫັນແຈ້ງການຫຍັງປະມານນີ້ແຫຼະ ຢາກໃຫ້ນຳໃຊ້ລະບົບເກດເວບໍ ໃນການຄຸ້ມຄອງຫຍັງຕ່າງໆນີ້ນະ. ດຽວເຮົາຊິມາເວົ້າຂໍ້ດີຂໍ້ເສຍນະ ແລ້ວກະຜົນທີ່ຈະກະທົບຕາມມາ ເວລາເຮົາໃຊ້ລະບົບໂຕນີ້ນະ ມັນຊິມີຜົນກະທົບຫຍັງແດ່ເດີທຸກຄົນເດີເນາະ. ຟັງກັນກ່ອນ ກະຄືລະບົບເກດເວໂຕນີ້ນະ ເຮົາບໍ່ໄດ້ແມ່ນສາຍໄອທີເດີ ແຕ່ວ່າພໍຮູ້ລາງໆໜ້ອຍໜຶ່ງເນາະ. ເປັນລະບົບເຄືອຂ່າຍອິນເຕີເນັດນີ້ແຫຼະ ທີ່ໃຊ້ໃນອົງກອນໃດໜຶ່ງເນາະ ແລ້ວກະສາມາດຄອນເນັກຕໍ່ກັບອົງກອນທາງນອກກໍໄດ້ເນາະ. ເວົ້າງ່າຍໆ ກະຄືສາມາດຄອນເນັກກັບຕ່າງປະເທດໄດ້ເນາະ. ແຕ່ວ່າສິ່ງທີ່ຜົນດີຂອງມັນກະຄືເຮົາສາມາດຄັດກອງນີ້ນະ ເຮົາສາມາດຄັດກອງຂໍ້ມູນເນາະ ຂໍ້ມູນໃດເຮົາຕ້ອງການ ຂໍ້ມູນໃດເຮົາບໍ່ຕ້ອງການ ເຮົາກະສາມາດຄັດກອງວ່າຊັ້ນຊະເນາະ. ກະເລີຍ ອັນໂຕນີ້ມັນຄືຂໍ້ດີຂອງລະບົບເກດເວເນາະ. ແຕ່ວ່າຫຼາຍໆຄົນກະມີຄວາມກັງວົນເນາະ ຄວາມກັງວົນຂອງຫຼາຍໆຄົນກະຄືຢ້ານປິດຫຼາຍໆແອັບທີ່ເຮົາໃຊ້ປັດຈຸບັນນີ້ໄປເນາະ ຖ້າຫາກວ່າມີເປັນແບບນັ້ນແທ້ນະ. ແຕ່ວ່າທຸກຄົນຢ່າຟ້າວຕັດສິນເທື່ອເນາະ ບາງທີອາດຈະນຳໃຊ້ ແຕ່ວ່າອາດຈະບໍ່ໄດ້ເຖິງຂະໜາດນັ້ນກະໄດ້ເນາະ. ແລ້ວສິ່ງທີ່ປະຊາຊົນຫຼາຍຄົນກັງວົນກະ ເອົ້າ ຊິປິດໄປເຮັດຫຍັງ ຊິເປັນແນວໃດເນາະ ກະບໍ່ໄດ້ເຖິງຂະໜາດນັ້ນເນາະ. ອາດຈະມີບາງສ່ວນເທົ່ານັ້ນກະມີເນາະ. ຖ້າວ່າປິດໄປແບບນັ້ນແທ້ ມັນເປັນໄປບໍ່ໄດ້ ມັນເປັນໄປໄດ້ຍາກເນາະ. ເຫດຜົນທີ່ເຂົາເຈົ້າຈະປິດ ຂ້ອຍຊິເວົ້າເຫດຜົນກ່ອນເດີ ແລ້ວຊິມາເວົ້າເຖິງຜົນກະທົບເນາະ. ເຫດຜົນທີ່ເຂົາເຈົ້າຈະປິດຫັ້ນນະທຸກຄົນ ຍົກຕົວຢ່າງວ່າ ມີບຸກຄົນໃດໜຶ່ງເນາະ ທີ່ມີການເຜີຍແຜ່ສິ່ງທີ່ມັນບໍ່ດີວ່າຊັ້ນຊະເນາະ ບໍ່ວ່າຈະເປັນຄລິບ ຫຼືວ່າຂໍ້ມູນຂ່າວສານຫຍັງກະແລ້ວແຕ່ເນາະ ທີ່ມັນຜິດກັບນະໂຍບາຍຊີ້ນະ ເນາະ. ເອົາ ເວົ້າສ່ຳນີ້ກະທຸກຄົນຄິດເອົາເອງເນາະ ທີ່ຜິດກັບນະໂຍບາຍ ຫຼືວ່າຕ່າງໆນີ້ນະ ກົດໝາຍບ້ານເມືອງຫຍັງກະແລ້ວແຕ່ເນາະ ສິ່ງທີ່ມັນເຮັດໃຫ້ສັງຄົມເສື່ອມເສຍຫຍັງກະແລ້ວແຕ່ເນາະ. ແລ້ວລັດຖະບານເຫັນແບບນັ້ນເນາະ ແລ້ວມັນມີການ ເຂົາເຈົ້າຊິຄັດກອງແນວໃດເນາະ ກະຄືເຂົາເຈົ້າສາມາດທີ່ຈະຄັດກອງອອກໄດ້ເນາະ ເນື້ອຫາທີ່ມັນບໍ່ຖືກບໍ່ຕ້ອງກະສາມາດຄັດກອງອອກໄດ້ເນາະ. ແຕ່ວ່າສິ່ງທີ່ລັດຖະບານອາດຈະມີພົບຄວາມຫຍຸ້ງຍາກໃນການຄັດກອງ ກະຄືສົມມຸດວ່າເຮົາໃຊ້ແອັບດຳ ແອັບຟ້າ ແອັບແດງເນາະ ເວົ້າສ່ຳນີ້ເດີທຸກຄົນເດີ. ແລ້ວບາງທີອາດຈະບໍ່ສາມາດທີ່ຈະຄັດກອງໄດ້ແບບເຈາະຈົງເນາະ. ຍົກຕົວຢ່າງວ່າມີທ້າວໜຶ່ງເນາະ ເຜີຍແຜ່ຂໍ້ມູນຢູ່ໃນແອັບໂຕໃດໜຶ່ງເນາະ ແລ້ວລັດຖະບານອາດຈະບໍ່ສາມາດທີ່ຈະເຈາະຈົງກ່ຽວກັບແອັກເຄົານັ້ນໄດ້ເນາະ ກະເລີຍທາງດຽວທີ່ຈະສາມາດຄັດກອງໄດ້ກະຄືປິດໄປໝົດເລີຍເນາະ. ເພາະວ່າລັດຖະບານນຳໃຊ້ລະບົບເກດເວກໍຈິງ ແຕ່ວ່າລະບົບເກດເວມັນບໍ່ສາມາດທີ່ຈະໄປຄອນໂທຣບໍລິສັດແມ່ຂອງເຂົາເຈົ້າໄດ້ ບໍ່ສາມາດຈະໄປຄອນໂທຣບໍລິສັດໃຫຍ່ຂອງເຂົາເຈົ້າໄດ້. ເມື່ອບໍລິສັດເຂົາເຈົ້າພິຈາລະນາແລ້ວ ເຂົາເຈົ້າຍັງໃຫ້ເຜີຍແຜ່ແມ່ນບໍ່ລະ? ເຈົ້າລອງລົງຄລິບທີ່ມັນຜິດກັບນະໂຍບາຍເບິ່ງເນາະ ເຈົ້າລົງໄປ ຄັນຜິດນະໂຍບາຍແທ້ໆ ເຂົາເຈົ້າຈະຄັດກອງໃຫ້ເຈົ້າອັດຕະໂນມັດເລີຍແມ່ນບໍ່? ແຕ່ຄັນເຂົາເຈົ້າຄັດກອງມາແລ້ວ ໄດ້ແລ້ວ ເຜີຍແຜ່ໄດ້ເນາະ ແຕ່ວ່າລັດຖະບານເຫັນຂໍ້ມູນນັ້ນມັນບໍ່ໂອເຄຊີ້ນະ ມັນອາດຍັງມີຂໍ້ມູນບາງຢ່າງທີ່ມັນບໍ່ຖືກບໍ່ຕ້ອງຊີ້ນະ ບໍ່ສາມາດທີ່ຈະຄັດກອງໄດ້ເຈາະຈົງ. ດັ່ງນັ້ນ ທາງດຽວທີ່ຈະເຮັດໄປໄດ້ກໍຄືປິດໄປເລີຍເນາະ ປິດບໍ່ໃຫ້ເຂົ້າມາທັງໝົດເລີຍ. ແລ້ວທຸກຄົນຄິດເບິ່ງເນາະວ່າມັນມີກີ່ລ້ານຄົນຢູ່ໃນປະເທດເຮົາທີ່ໃຊ້ແອັບພວກນີ້ເນາະ ນະ. ດັ່ງນັ້ນ ມັນກໍເປັນໄປໄດ້ຍາກນະ ທີ່ລັດຖະບານຈະປິດໄປໝົດເລີຍເນາະ ກະເປັນພຽງແຄ່ແບບການສະເໜີເທົ່ານັ້ນເນາະ ອາດຈະເປັນແບບຄ້າຍໆກັບບາງເວັບບໍ ບາງອີ່ຫຍັງຊື່ໆນີ້ແຫຼະ ຂ້ອຍຄິດໄດ້ ຕາມຂ້ອຍຄິດໄດ້ເນາະ. ຄັນມີການນຳໃຊ້ແທ້ໆຫັ້ນນະ ກະບໍ່ສາມາດເຮັດໄດ້ຂະໜາດນັ້ນດອກເນາະ. ຄັນເຮັດຂະໜາດນັ້ນ ທຸກຄົນລອງຄິດເບິ່ງເນາະ ເສດຖະກິດສັງຄົມຂອງເຮົານີ້ ພໍ່ຄ້າແມ່ຄ້າຊາວຂາຍ ອອນລອກອອນລາຍ ສື່ສັງຄົມຕ່າງໆທີ່ເຮົາເສບປັດຈຸບັນນີ້ ສາວແຫຼບ້ານນາທີ່ເຮົາຟັງເຂົາເຈົ້າທຸກມື້ນີ້ ຮ້ອງເພງຄາຣາໂອເກະນີ້ ທຸກຄົນລອງຄິດເບິ່ງເນາະ ມັນຊິເປັນແນວໃດເນາະ. ຜົນກະທົບມັນຫຼາຍ ມັນຫຼາຍກວ່າຜົນທີ່ໄດ້ຮັບຊ້ຳ ຂ້ອຍວ່ານະ. ອັນນີ້ລັດຖະບານຕ້ອງພິຈາລະນາເບິ່ງເດີ. ແລ້ວອີກໂຕໜຶ່ງກໍຄື ຖ້າຫາກວ່າມັນມີການປິດແທ້ໆນະ ຄົນລາວມັນເປັນສື່ສັງຄົມອອນລາຍໄປແລ້ວເນາະ ກໍຄືງອມແງມກ່ຽວກັບພວກນີ້ແລ້ວຫັ້ນນະ. ມັນຂາດບໍ່ໄດ້ດອກທຸກຄົນເອີຍ. ຄັນຂ້ອຍຂາດມື້ໜຶ່ງນີ້ ຂ້ອຍນີ້ດີ້ນແດກໆໆເລີຍແຫຼະ ຂ້ອຍເວົ້າຄວາມຈິງເນາະ. ແລ້ວທາງອອກທີ່ດີກໍຄືອີ່ຫຍັງທຸກຄົນ? ໃຊ້ VPN ເນາະ VPN ກໍຄືເຮົາໄປຮຽນຢູ່ປະເທດຈີນ ຫຼືວ່າໄປເຮັດວຽກ ຫຼືວ່າໄປປະເທດຈີນ ປະເທດອີ່ຫຍັງຊີ້ນະ ເຮົາກໍໃຊ້ລະບົບ ເຮົາໃຊ້ແອັບຟ້າກັບແອັບແດງອີ່ຫຍັງບໍ່ໄດ້ເນາະ. ເຂົ້າອັນນີ້ ອິນເຕີເນັດ ອັນແບບເຮົານີ້ບໍ່ໄດ້ເນາະ ເຮົາກໍໃຊ້ VPN ຄືກັນເນາະທຸກຄົນເນາະ. ດັ່ງນັ້ນ ເມື່ອເຮົາໃຊ້ VPN ມັນຊິເກີດຫຍັງຂຶ້ນທຸກຄົນ? ເຮົາກໍແຮ່ງໄປເສບສັງຄົມບ້ານເຂົາຫຼາຍຂຶ້ນເນາະ. ສົມມຸດເຮົາໄປໃຊ້ VPN ຂອງປະເທດໄທນີ້ເປັນຈັ່ງໃດ? ເຂົາຊິປັ່ນຫົວເຮົາມື້ໃດກໍໄດ້ ເພາະວ່າເຮົາເຂົ້າໄປຢູ່ໃນສັງຄົມເຂົາແລ້ວເດ້ ແມ່ນບໍ່ລະທຸກຄົນເນາະ? ນີ້ຄືສິ່ງທີ່ຜົນກະທົບຢ່າງໜັກໃຫຍ່ເລີຍເນາະ. ລັດຖະບານແຮ່ງຢາກໃຫ້ປິດກັ້ນຂໍ້ມູນ ເປັນຈັ່ງໃດທຸກຄົນ? ມັນແຮ່ງເຮັດໃຫ້ແບບຂໍ້ມູນເຂົາ ເຂົາເຈົ້າສາມາດແຮ່ງປັ່ນເຮົາໄດ້ງ່າຍຂຶ້ນເນາະ. ໂອ້ ຂ້ອຍຄິດວ່າທຸກຄົນຢູ່ໃນປະເທດລາວນີ້ 7 ລ້ານຄົນນີ້ ຄົນໃຊ້ໂທລະສັບນີ້ຢ່າງຕ່ຳນີ້ 5 ລ້ານນີ້ຕ້ອງມີຢູ່ແລ້ວເນາະ. ຊິໃຫ້ເຈົ້າໂທລະສັບ 5 ລ້ານເຄື່ອງນີ້ ບໍ່ໃຫ້ເຂົ້າເຖິງອິນເຕີເນັດ ບໍ່ໃຫ້ເຂົ້າເຖິງອີ່ຫຍັງແບບປັດຈຸບັນນີ້ໄດ້ເລີຍນີ້ ເປັນໄປໄດ້ຍາກເນາະ. ເຊິ່ງມັນແຕກຕ່າງຈາກປະເທດຈີນ ປະເທດຈີນເຮົາບໍ່ສາມາດທີ່ຈະເຂົ້າ ເຂົາເຈົ້າປິດກັ້ນບໍ່ໃຫ້ເຂົ້າແອັບພວກນີ້ໄດ້ ແຕ່ວ່າເຂົາເຈົ້າມີໃຫຍ່ຫັ້ນນະ ເຂົາເຈົ້າມີ ປະເທດເຂົາພັດທະນາເດ້ ເຂົາເຈົ້າກໍມີຂອງເປັນຂອງເຂົາຊີ້ນະ. ປະເທດເຮົາໄດ້ມີແລ້ວບໍ່? ທຸກຄົນລອງຄິດເບິ່ງເນາະ. ອັນນີ້ຄືສິ່ງທີ່ລັດຖະບານຈະຕ້ອງຄິດເນາະ. ອັນນີ້ຂ້ອຍບໍ່ໄດ້ແບບເວົ້າແບບອັນນັ້ນເນາະ. ອັນນີ້ຄືຄວາມຄິດເຫັນຂອງຂ້ອຍເທົ່ານັ້ນເດີທຸກຄົນເດີ. ລອງພິຈາລະນາແລ້ວຄອມເມັນນຳກັນເນາະ.